ະບາຍດີພີ່ນ້ອງລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. Bonjour, good morning. ສະຫວັດດີຄັບ ສະບາຍດີພີ່ນ້ອງ. ຂໍຮ້ອງເພງຊາດລາວເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຄວາມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເດີພີ່ນ້ອງເດີ. ຂອບໃຈລູກຫຼານທຸກຄົນທີ່ເຂົ້າມາຮັບຊົມຮັບຟັງເນາະ. ມື້ນີ້ປະເດັນຂອງເຮົາກໍແມ່ນວ່າ ສົງຄາມຈິດຕະວິທະຍາຂອງພວກຜະເດັດການແຊກຊຶມໄປໃນທົ່ວໂລກເສລີເນາະ. ອັນນີ້ແມ່ນການແຊກຊຶມ ການຂົ່ມຂູ່. ສະບາຍດີສີດາເນາະ, ສະບາຍດີປະຢູນ, ສະບາຍດີມົນ, ສະບາຍດີໂອໂປ້ ເບິດທຸກທ່ານເນາະພີ່ນ້ອງ ທີ່ບໍ່ໄດ້ກ່າວຊື່ກ່າວນາມ. ອັນນີ້ຂ້າພະເຈົ້າຈະມາອະທິບາຍມື້ນີ້ ມັນຫຍັງແດ່ ມັນວຸ່ນວາຍກັນຄູ່ມື້ນີ້ນະ. ຂ່າວສານທີ່ວ່າ ຂ່າວສານທີ່ອອກໂຄສະນາຊວນເຊື່ອໂຈມຕີ ເປົ້າໝາຍໃຫຍ່ທີ່ສຸດກໍຄືມ້າງອາເມລິກາ, ມ້າງອາເມລິກາເພື່ອຄອງໂລກ. ສົ່ງຄົນເຂົ້າໄປອາເມລິກາ ໄປແລ້ວກໍກ່າວຫາໃສ່ເລື່ອງໃສ່ຄວາມ ອົບພະຍົບຢູ່ດັ້ງເດີມນີ້ວຸ່ນວາຍຍ້ອນຫຍັງ? ຍ້ອນຄົນລາວເຮົານີ້ບໍ່ມີຫູມີຕາ, ບໍ່ຟັງ, ບໍ່ໃຊ້ຈິດ, ບໍ່ໃຊ້ຄວາມຄິດ. ດັ່ງນັ້ນໃຫ້ພີ່ນ້ອງໄດ້ເຂົ້າໃຈເດີ, ໃຫ້ພີ່ນ້ອງໄດ້ພິຈາລະນາຄັກໆ ທີ່ຂ້າພະເຈົ້າເວົ້າໄປນີ້. ເລີ່ມຕົ້ນ ຄົນລາວເຮົານີ້ຂາດເບິດທຸກຢ່າງເລີຍ ມາຢູ່ຕ່າງປະເທດ, ຂາດວັດ ຂາດວາ ຂາດບ່ອນລວມສູນ, ກໍຕັ້ງວັດຕັ້ງວາຂຶ້ນມາ ກໍມີບັນຫາເລື່ອງວັດເລື່ອງວາ, ສຸດທ້າຍກໍເປັນແບບນັ້ນ. ໃນທີ່ສຸດ ຈີນໄດ້ ຈັ່ງຊິເວົ້າຈີນ, ມີຈີນ ມີອີຣານ, ມື້ນີ້ຊິເວົ້າເພີ່ມເນາະ, ແຕ່ຈະເວົ້າເລື່ອງຈິດຕະວິທະຍາຂອງພວກຄອມມິວນິດນີ້ ທີ່ເຂົາຫວັງລົ້ມລ້າງ. ຄອມມິວນິດຄິດຄົ້ນຈະຄອງໂລກເສລີ, ມີແຕ່ຫາຊ່ອງຕົວະຫຼອກລວງຊາວບ້ານ. ອັນນີ້ ຄອມມິວນິດຄິດຄົ້ນຈະຄອງໂລກເສລີ ມີແຕ່ຫາທາງຕົວະຫຼອກລວງຊາວບ້ານມາຕັ້ງແຕ່ໃດ? ໃນເມື່ອມັນຂາດແລ້ວ, ຂາດຄວາມເຂົ້າໃຈ, ຂາດຄວາມສາມັກຄີ, ສາມັກຄີແຕ່ແນວສາມັກຄີ, ແນວບໍ່ສາມັກຄີ ບໍ່ສາມັກຄີ, ມັນຈະເປັນແບບນີ້. ຫຼາຍຊາດທີ່ເຂົາແຕກຕື່ນມາ ມາຢູ່ອາເມລິການັ້ນ ເຂົາຕັ້ງເປັນກົກເປັນໜ່ວຍ, ເຊັ່ນຕົວຢ່າງພວກຢິວຈັ່ງຊີ້ນະ, ເຂົາມາຢູ່ອາເມລິການີ້ ເຂົາຕັ້ງໃຈ, ເຂົາລວມສູນກັນ, ມີຫຼາຍມີໜ້ອຍປານໃດກໍແລ້ວແຕ່, ເຂົາເປັນຫຼັກຊາວຢິວ. ເຂົາຈະເປັນຜົນປະໂຫຍດອັນດຽວກັນ. ເງິນທີ່ເກັບໄດ້, ພາສີທີ່ເກັບໄດ້ ຫຼືວ່າລາຍໄດ້ທີ່ເກັບພິເສດນັ້ນ ເຂົາສົ່ງໄປຊ່ອຍຊາດ ເພື່ອໄປປົກປັກຮັກສາ motherland ຂອງເຂົາ ຄືບ້ານເກີດເມືອງນອນຂອງເຂົາ ໃຫ້ເຂັ້ມແຂງ, ໃຫ້ຢູ່ລອດ. ຄັນຊັ້ນແມ່ນດັບສູນ, ດັບສູນຈາກພວກອາຣັບທີ່ມີຄວາມອິດສາ, ມີຄວາມບັງບຽດ, ມີຄວາມກຽດຊັງ, ມີຄວາມພະຍາບາດມາຕັ້ງແຕ່ນານ. ພວກອາຣັບນີ້ເປັນພວກທີ່ຈຳແນກເຊື້ອຊາດຕັ້ງແຕ່ໃດມາ ແລະກໍສ້າງຄວາມຮຸນແຮງມາຕະຫຼອດ. ຂ້າພະເຈົ້າເກີດມານີ້ດຽວນີ້ 70 ກວ່າປີແລ້ວ ກໍໄດ້ຍິນຕັ້ງແຕ່ວ່າສົງຄາມພວກອັນນ່າ ພວກແຂກຂາວ, ສົງຄາມອາຣັບ, ສົງຄາມຍາດແຍ່ງ, ສົງຄາມສາສະໜາ ບໍ່ຢຸດບໍ່ສ້ຽງຈັກເທື່ອ. ແລະທາງຫຼັງອັນນັ້ນແມ່ນໃຜຢູ່ທາງຫຼັງອັນນັ້ນ? ຢູ່ເບື້ອງຫຼັງສົງຄາມນັ້ນກໍແມ່ນໂຊວຽດ, ແມ່ນຈີນ ມາສະໜັບສະໜູນໃຫ້ພວກນີ້ຕໍ່ຕ້ານຕາເວັນຕົກມາຕະຫຼອດ. ເພາະວ່າໂຊວຽດນັ້ນຍຶດຄອງໂລກບໍ່ໄດ້ ເນື່ອງຈາກວ່າມີອາເມລິກາ, ມີອັງກິດ ຄາວນັ້ນ. ໃນສົງຄາມໂລກຄັ້ງທີ 2 ນັ້ນນະ ກໍມີອາເມລິກາ, ມີອັງກິດຕໍ່ຕ້ານ ຕໍ່ຕ້ານເລື່ອງການຄອງໂລກຂອງພວກຄອມມິວນິດນີ້. ເຖິງມັນຈະລວມກັນເປັນອາລາຍກັນກໍຕາມ, ແຕ່ອາລາຍໃນຕອນນັ້ນເປັນສົງຄາມລະຫວ່າງເຢຍລະມັນ, ເຢຍລະມັນທີ່ຈະຍຶດຢູໂຣບ, ຍີ່ປຸ່ນຈະຍຶດເອເຊຍ. ທຸກສິ່ງທຸກຢ່າງມາຈາກຄວາມທະເຍີທະຍານຂອງລັດທິຄອມມິວນິດທັງນັ້ນ. ນີ້ ເຫັນແລ້ວບໍ່? ໃນເມື່ອເຂົາບໍ່ສຳເລັດດ້ານການທະຫານ, ດ້ານການທະຫານເຂົາລົ້ມເຫຼວ, ເຂົາໄປຍຶດຄອງຢູໂຣບມາຈັກປີພີ່ນ້ອງ? ແຕ່ສົງຄາມໂລກມາເຂົາຍຶດຄອງຄອມມິວນິດ. ພວກຢູໂຣບຊະນະສົງຄາມໂລກແລ້ວ, ແຕ່ກາຍເປັນຄອມມິວນິດ. ພວກທີ່ກາຍເປັນຄອມມິວນິດມີຈັກປະເທດ? ມີໂປແລນ, ມີຮັງກາຣີ, ມີຣູມາເນຍ, ມີເຊັກໂກສະໂລວາເກຍ, ຢູໂກສະລາເວຍນັ້ນແຫຼະ. ເປັນເບິດ. ດັ່ງນັ້ນພີ່ນ້ອງ, ໃຫ້ພີ່ນ້ອງ ທຸກສິ່ງທຸກຢ່າງແມ່ນມາຈາກໂຊວຽດທັງນັ້ນ. ທິດສະດີຂອງມາກນັ້ນແຫຼະ, ທິດສະດີຂອງເລນິນນັ້ນແຫຼະ, ລາມໄປທົ່ວຢູໂຣບ. ດຽວນີ້ລາມໄປໜັກ, ລາມເຂົ້າຝຣັ່ງໜັກ, ຝຣັ່ງນີ້ນະ ໜັກທີ່ສຸດ. ແຕ່ມັນຊິລະເບີດຂຶ້ນຕອນໃດຍັງບໍ່ຮູ້. ນີ້ມັນຊິລະເບີດຂຶ້ນຕອນໃດ? ໃຫ້ເບິ່ງເອົາ. ໃນຢູໂຣບນີ້ເປັນແບບນັ້ນ. ແລ້ວຫຼັງຈາກເຂົາຜິດພາດຕອນນັ້ນນະ, ຕອນວ່າຢູໂຣບລົ້ມສະຫຼາຍໄປຍ້ອນຣີແກນຂຶ້ນມານີ້ນະ, ກາຍມາເປັນປະຊາທິປະໄຕຈາກເຢຍລະມັນຕາເວັນອອກມາເປັນຕາເວັນຕົກລວມກັນ. ດຽວນີ້ເຂົາ ເປົ້າໝາຍຂອງເຂົາ ຂອງບັກປູຕິນແມ່ນຫຍັງ? ມ້າງເຢຍລະມັນ, ມ້າງຝຣັ່ງເສດ, ມ້າງອັງກິດ, ເປົ້າໝາຍຂອງເຂົາໃດ໋. ໂດຍອາໄສພວກທີ່ວ່າຕໍ່ ເຂົາຄອນເນັກຊັນນຳໃຜ? ຄອນເນັກຊັນນຳພວກທີ່ອົບພະຍົບມານັ້ນແຫຼະ. ພວກຜູ້ອົບພະຍົບມານັ້ນມັນປົນກັນມາເດ້, ແບບລາວເຮົານີ້ມັນປົນກັນມາ. ດັ່ງນັ້ນໝົດທຸກຢ່າງມັນມາແບບນັ້ນ, ຄອມມິວນິດມາແບບນັ້ນ ແລະບໍ່ສຳເລັດ. ສົງຄາມໂລກຄັ້ງທີສອງ ຫຼັງຈາກ ແລະກໍມາຮອດຕອນວ່າຢູໂຣບລວມໂຕກັນນີ້ ຄອມມິວນິດແພ້ ພ່າຍແພ້ ກາຍມາເປັນຢູໂຣບ ສະພາຢູໂຣບ ກາຍມາເປັນນາໂຕ ກາຍມາເປັນແພັກ ແຕ່ກ່ອນເປັນແພັກ ວັກໂຊວີແພັກ ໝາຍຄວາມວ່າພວກຄອມມິວນິດຕັ້ງຢູ່ປະເທດໂປແລນ ວັກໂຊວີ ກຸງວັກໂຊວີເນາະ. ແປວ່າພວກການທະຫານນັ້ນ ການເມືອງຢູ່ວັກໂຊວີຕອນນັ້ນ, ແຕ່ດຽວນີ້ວັກໂຊວີລົ້ມສະຫຼາຍໄປ. ບັກປູຕິນນີ້ຄຽດແຄ້ນແຮງ, ຄຽດແຄ້ນແຮງ ເພາະວ່າເສຍໃຈ ເພາະມັນມາເປັນ CIA ຢູ່ໃສ? ຢູ່ເຢຍລະມັນຕາເວັນອອກ. ຢາກຄືນມາເປັນແບບເກົ່າ ແລະໃນປະເທດນັ້ນກໍແຕກອອກຈາກປູຕິນ ຕັ້ງແຕ່ເກີດເສິກມານີ້ ຝ່າຍໂປແລນ ຝ່າຍຟິນແລນກໍມາເປັນນາໂຕ ແລ້ວກໍພວກປະເທດແຖວນັ້ນ ແດນມາກບໍ ມາເປັນນາໂຕເບິດແຖວນັ້ນນະ ມາເຂົ້ານາໂຕເບິດແລ້ວ ມາເຂົ້າກຸ່ມນາໂຕ. ແລະພວກຣັດເຊຍນີ້ກໍຜິດຫວັງ ຢູ່ໃນຢູໂຣບແຫຼະຜິດຫວັງ ບັກໂຊວຽດ ບັກຈີນກໍຜິດຫວັງ. ສາມຄົນເຂົານີ້ ສອງຄົນ ຄົນທີສາມກໍແມ່ນໃຜ? ອິນເດຍນີ້ກໍເປັນອັນຕະລາຍຢູ່ ແຕ່ກໍຍັງບໍ່ທັນເຖິງຂັ້ນ ຍັງບໍ່ທັນເຖິງຂັ້ນ 50-50 ຍັງບໍ່ເປັນສັດຕູໂດຍຕົງ. ດັ່ງນັ້ນ ຮູ້ແລ້ວວ່າເປັນ KGB ເກົ່ານັ້ນນະ ຮູ້ແລ້ວ ແຕ່ວ່າຈັ່ງເວົ້ານີ້ນະ ກໍຍ້ອນບັກປູຕິນມັນເປັນ KGB ເກົ່ານັ້ນແຫຼະ ມັນເປັນ KGB ເກົ່າຢູ່ເຢຍລະມັນ. ມັນຜິດຫວັງ ແຕ່ວ່າມັນບໍ່ຢຸດໃນການໂຄສະນາຊວນເຊື່ອ ບໍ່ຢຸດ. ສະບາຍດີລຸງໂພເນາະ ມາແຊກແຊງຢູ່ຕະຫຼອດ ແຊກແຊງເຂົ້າຢູ່ຕະຫຼອດ ສົ່ງເງິນເຂົ້າໄປໃຫ້ສະຖານີວິທະຍຸ ໃຫ້ນັກຂ່າວໂຄສະນາຊວນເຊື່ອ ລະໃຫ້ເປັນປຽງ ເພາະໃນໂລກເສລີມັນໂຄສະນາໄດ້ເດ້ ໃນໂລກຄອມມິວນິດໂຄສະນາບໍ່ໄດ້. ເຂົ້າໄປແຊກຊຶມຍາກ ແຊກຊຶມຄອມມິວນິດ ເພາະວ່າເຂົາບໍ່ເອົາຫຍັງ ເຂົາບໍ່ເອົາ ຄືໃນໂລກເສລີນີ້ຫຼາຍ ຫຼາກຫຼາຍຕ້ອງການ ຄວາມຕ້ອງການ ເຈົ້າຢາກເຮັດແນວໃດກໍເຮັດ ມັນເລີຍຄວາມເປັນລະບຽບນັ້ນຍາກ. ຄັນເຮັດຫຍັງໜ້ອຍໜຶ່ງກະເອະອະໂວຍວາຍຂຶ້ນມາ ອ້າງນັ້ນອ້າງນີ້. ໃນທີ່ສຸດພີ່ນ້ອງ ເຮົາກໍເຫັນທາດແທ້ຂອງມັນເບິດແລ້ວ ບັກໂປຕີນ. ໃນຕອນນີ້ ນາຍໂປຕີນນັ້ນວອດວາຍໄປ ກຳຕາມສະໜອງພີ່ນ້ອງ. ຜູ້ໃດກໍ່ອັນໃດກໍໄດ້ຮັບອັນນັ້ນ. ຣັດເຊຍໝາຍຄວາມວ່າຕາຍຫຼາຍທີ່ສຸດ ເຈັບໜັກທີ່ສຸດ ຢູເຄຣນຈັດການ. ແຜນການຂອງທ້າວໂດນັລ ທຣຳນີ້ ກໍເປັນແຜນການອັນໜຶ່ງ ທີ່ວ່າຫຼາຍຄົນກໍເຂົ້າໃຈຍາກ ແມ້ແຕ່ຂ້າພະເຈົ້າເອງກໍເຂົ້າໃຈຍາກວ່າໂດນັລ ທຣຳນີ້ລາວຄິດຫຍັງ ທີ່ປຶກສາລາວຄິດຫຍັງ. ມັນບໍ່ຢຸດ ມັນບໍ່ເຊົາ ບໍ່ແມ່ນວ່າມັນເກັ່ງ ມັນບໍ່ຢຸດບໍ່ເຊົາ ນານໄປເຈົ້າກໍຫຼົງ. ດັ່ງຄົນລາວນອກໜີຕາຍມານີ້ ມາຮອດອາເມລິກາແລ້ວ ດຽວນີ້ ມື້ກ່ອນ ມື້ສອງສາມມື້ມານີ້ ເຫັນວ່າສະເຫຼີມສະຫຼອງວັນກອງທັບ ສະເຫຼີມສະຫຼອງໃນອາເມລິກາເດ້ ເພິ່ນທ້າທາຍໄດ໋. ຂ້າພະເຈົ້າເຫັນໜ້າພວກທ້າທາຍ ເຫັນໜ້າຫຼາຍຄົນ ພວກທ້າທາຍ ຂ້າພະເຈົ້າກໍແຊອອກໄປ ແຊອອກໄປໃຫ້ອາເມລິກາເຂົາເຫັນ. ພີ່ນ້ອງຢ່າຕິເດີ ຢ່າຕິວ່າອາເມລິກາມັນເຮັດໃສ່ຄົນລາວເດີ. ຫຼາຍຄົນ ຄົນລາວນີ້ມາໂຄສະນາຊວນເຊື່ອນີ້ນະ ວ່າອາເມລິກາບໍ່ດີ ລັດຖະບານອາເມລິກາບໍ່ດີ. ຫຼາຍຄົນພີ່ນ້ອງ ຫຼາຍຊ່ອງຢູ່ ຂ້າພະເຈົ້າເຫັນໄດ້ອອກມາເວົ້າ ອອກມາວ່າ ອອກມາໂຈມຕີ ອອກມາດ່າ ອອກມາປ້ອຍ ອອກມາສາບມາແຊ່ງ ມາຢູ່ປະເທດອາເມລິກາ ແຕ່ຫວັງທຳລາຍອາເມລິກາ ປັ່ນປ່ວນ. ພວກປັ່ນປ່ວນໃນອາເມລິກາປັດຈຸບັນນີ້ແມ່ນຫຍັງ? ຊ່ອງຝຣັ່ງທຸກຊ່ອງປຸກລະດົມ ປຸກລະດົມໃຫ້ຄົນຂອງເພິ່ນທີ່ເພິ່ນສົ່ງມາຢູ່ອາເມລິກາຫັ້ນນະ ເປັນຄົນຂອງເພິ່ນໃດ໋. ໃນມະຫາວິທະຍາໄລຕ່າງໆ ຂ້າພະເຈົ້າໄປເບິ່ງແລ້ວ ແມ່ນປຸກລະດົມເວົ້າທັງເວັນທັງຄືນໃນພວກນີ້ນະ ເພື່ອຢາກມ້າງອາເມລິກາ ເພື່ອໂຕເອງຢາກເປັນໃຫຍ່. ຝຣັ່ງເສດເກົ່າໆ ຢາກເປັນໃຫຍ່ ຢາກປຸກລະດົມອັງກິດໃຫ້ແຍກກັນກັບອາເມລິກາ ຢາກປຸກລະດົມການາດາໃຫ້ແຍກກັບອາເມລິກາ. ອັນນີ້ແຜນການຂອງພວກຜະເດັດການຄອມມິວນິດເດີ ພວກຝຣັ່ງເສດໃນຝຣັ່ງນັ້ນແຫຼະ. ຟັງຄັກໆ ຂ້າພະເຈົ້າເວົ້ານີ້ນະ ດຽວຂ້າພະເຈົ້າຊິເປີດໂຕເກງມັນອອກມາ ເຫັນແລ້ວ. ແຕ່ວ່າໃນຝຣັ່ງເສດໃນຕອນນີ້ ຂວາຈັດ ທີ່ຂ້າພະເຈົ້າວ່າອີນາຍນີ້ແມ່ນແຕ່ກ່ອນນັ້ນນະ ອີນາຍເລີເປນນັ້ນນະ ດຽວນີ້ປາກົດວ່າເຂົ້າຂ້າງຝ່າຍໂດນັລ ທຣຳ. ອີນາຍອັນນີ້ເຂົ້າຂ້າງອາເມລິກາ ອຽງຂ້າງອາເມລິກາແລ້ວບາດນີ້ ຝ່າຍຂວາເດ້ ມັນຊິເປັນຈັ່ງໃດ ການເມືອງຝຣັ່ງໃຫ້ເບິ່ງເອົາເດີ. ແລະໃນອາເມລິການີ້ນະ ທີ່ພວກຄູບາອາຈານ ພວກເທັກໂນໂລຢີ ພວກເທັກໂນແຄຣັດ ທີ່ເຂົ້າມາຢູ່ໃນອາເມລິການີ້ນະ ຄົນອາເມລິກາເຂົາເຈົ້າຈະບໍ່ເຫັນ ເຂົາເຈົ້າຊິບໍ່ເຂົ້າໃຈວ່າໃຜເປັນໃຜ ເຂົາເຈົ້າຊິເຊັນຊິຕິບເລື່ອງພີສ ເລື່ອງສັນຕິພາບ ເລື່ອງສິດທິມະນຸດ ເລື່ອງສິດສ່ວນບຸກຄົນ ເຂົາເຈົ້າຊິເຊັນຊິຕິບອັນນີ້ ແຕ່ເຂົາເຈົ້າບໍ່ເຫັນຄວາມແຊກແຊງນັ້ນ. ມັນສະແດງໄດ້ອອກເຫັນຢູ່ບ່ອນໃດ? ເຫັນບ່ອນວ່າຄູບາເດີນຕາມຖະໜົນໄປ ເດີນໄປຕາມຖະໜົນນີ້ນະ ເວົ້າເລື່ອງພີສ Walk for Peace ນີ້ນະ ຄົນອາເມລິກາອອກມານົບມາໄຫວ້ ຫຼາຍຄົນ ຄົນເຈັບ ຄົນເປັນ ຄົນເສຍອົງຄະອອກມາ ເຂົາເປັນແບບນັ້ນ ຄົນອາເມລິກາ ເຫັນຫຍັງແປກໆ ເຂົາຈະເປັນແບບນັ້ນ ເພາະເຂົາເປັນເສລີ. ເຂົາຈະບໍ່ຄົ້ນຫາຄວາມຈິງມີຫຍັງ ເຂົາຈະບໍ່ຄົ້ນຄວ້າຫາ ເປັນແບບນັ້ນ. ເຂົາອ່ອນໄຫວກັບເລື່ອງນີ້ ຄົນປະຊາທິປະໄຕນີ້ ຄົນປະເທດເສລີນີ້ອ່ອນໄຫວກັບການແຊກແຊງ. ເໝືອນນາງຂີ້ເຜິ້ງວ່າຊັ້ນໄປ ເອົາໄຟມາລົນແລ້ວກໍເປື່ອຍ ຄ້າຍໆນັ້ນແຫຼະ. ຄົນເດີ ບໍ່ແມ່ນລັດຖະບານເດີ ບໍ່ແມ່ນການເມືອງເດີ ນີ້ເວົ້າເລື່ອງຄົນ. ແລະເຂົາກໍມອງເຫັນແຕ່ລະລັດ ແຕ່ລະສະເຕດ ການເມືອງມັນແຕກຕ່າງ. ອາເມລິການີ້ເຂົາໃຫ້ເສລີພາບຫຼາຍໂພດ. ດັ່ງນັ້ນ ທ້າວໂດນັລ ທຣຳນີ້ ລາວຈຶ່ງຢາກ